ພີ່ນ້ອງ ມາເດີ ດຽວຊິພາມາເບິ່ງໂຮງງານຜະລິດເຂົ້າຈີ່ລາວເນາະ ເປັນເຂົ້າຈີ່ສູດຝຣັ່ງ ເຂົ້າຈີ່ໂບລານ ຈີ່ໃໝ່ໆອອກຈາກເຕົາ. ໂອ້ ເອົາອອກມາໄດ້ເປັນຮອບເປັນຮອບ. ນີ້ ອັນນີ້ປັ້ນໄວ້ ຍັງບໍ່ໄດ້ເຂົ້າເຕົາເນາະ. ຈັກປີແລ້ວໂຕຊິງຊ່າງນີ້? ໂອ້ ໂຕນີ້ແຮ່ງລຸ້ນພໍ່ພຸ້ນແຫຼະ. ອຸ້ຍ ມາແລ້ວ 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 ມາແລ້ວ. ກິນຫຼາຍແທ້ຜູ້ສາວ ເອົາແປດກ້ອນເລີຍ. ຫຼາຍຄົນຢູ່ໂຮງງານ. ເຂົ້າຈີ່ອອກຈາກເຕົາຮ້ອນໆໃໝ່ໆ ໄສ້ເນັ້ນໆ ນຸ້ມໆ ກອບນອກນຸ້ມໃນ. ສະບາຍດີພໍ່ແມ່ພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ບ້ານຂອງທຸກຄົນຊ່ວງນີ້ເປັນແນວໃດ? ອາກາດໜາວບໍ່ເນາະ? ຢູ່ທາງບ້ານນ້ອງນີ້ກໍຖືວ່າອາກາດເຢັນເຕີບເນາະ ຊ່ວງຕອນເຊົ້າ ຊ່ວງຕອນສວຍມານີ້ກໍໄຄແດ່ເນາະ. ຕອນນີ້ກໍເປັນຊ່ວງຕອນສວຍເນາະ ດຽວຈະພາທຸກຄົນມາຊື້ເຂົ້າຈີ່ ເຂົາເຈົ້າເອີ້ນເຂົ້າຈີ່ເນາະ ບ້ານນ້ອງ ເປັນເຂົ້າຈີ່ໂບລານເນາະ ຊຶ່ງເພິ່ນກໍເປີດມານີ້ ໂອ້ ຫຼາຍຟ້າຫຼາຍປີແລ້ວເນາະ ຢູ່ແຖວບ້ານນ້ອງເອງ ເປັນໂຮງງານເຂົ້າຈີ່ເນາະ ທີ່ແບບມີຊື່ສຽງເລີຍເນາະ ແບບໃຜໄປໃຜມານີ້ຕ້ອງໄດ້ມາຊິມເດີ ເຂົ້າຈີ່ວຽງຈັນເນາະ. ແລ້ວກໍເປັນອີກຮ້ານໜຶ່ງທີ່ຢາກແນະນຳ ຜູ້ໃດມາແຖວດົງນາໂຊກຊີ້ນີ້ ກໍມາແວະຊື້ແວະກິນໄດ້ເນາະ. ໄປ ດຽວເຂົ້າໄປເບິ່ງທາງດ້ານໃນເລີຍດີກວ່າ. ທີ່ຈິງເພິ່ນກໍຂາຍແຕ່ເຊົ້າແລ້ວແຫຼະ ແຕ່ວ່າເຮົາມານີ້ຄືຊິແມ່ນໝົດ. ເຂົ້າມານັ່ງຫຼິ້ນໃນກັນເລີຍດີກວ່າ. ສະບາຍດີເອື້ອຍໆ ແນະນຳໂຕແດ່. ເອື້ອຍຫຼອດ ຊື່ຫຼອດ. ເອື້ອຍເດ? ກັນຂໍຊື່ຕິກ ເອື້ອຍຕິກ. ເອື້ອຍເດ? ຊື່ແສງ. ແສງ. ໂດຍ ນ້ອງຂໍຖາມແດ່ ມາຍາມໃດນີ້ບໍ່ໝົດ ກໍຄືແບບປິດ ເປີດມື້ໃດປິດມື້ໃດ ຂັ້ນຕອນແລກກ່ອນເລີຍ. ເປີດຫັ້ນ 12 ໂມງສວຍເລີ່ມອອກ ແລ້ວອັນປິດກະປະມານ 3 ໂມງກະເບິດແລ້ວລາງເທື່ອ. ເປີດມາດົນແລ້ວຫວາ ໂຮງງານເຂົ້າຈີ່ນີ້ນະ? ໂອ້ ເປີດມາດົນແລ້ວ ກະປະມານ 30 ປາຍປີລະ. ແມ່ນໃຜເປັນຄົນລິເລີ່ມສູດ? ພໍ່. ລາວເອົາສູດມາແຕ່ໃສ? ມາແຕ່ຝຣັ່ງ. ພໍ່ເປັນຄົນຝຣັ່ງບໍ ຫຼືວ່າລາວໄປເອົາສູດນີ້ມາແບບໃດ ຫຼືວ່າລາວໄປຮຽນນຳຊາວຕ່າງຊາດ? ໂອ້ ລາວໄປຮຽນມາ ລາວກໍໄປເຮັດວຽກຢູ່ນີ້ເດ ຢູ່ອົງຍຸງ. ໄປເປັນອັນຊ່າງເຂົ້າຈີ່ຢູ່ຫັ້ນ ແລ້ວກໍມາພາລູກພາເຕົ້າເຮັດ. ເນາະ ແມ່ນໃຜ ໂດຍ ສ່ວນຫຼາຍແມ່ນຮ້ານເອື້ອຍຫຼອດນີ້ສົ່ງຮ້ານບໍ່ ຫຼືວ່າມີແຕ່ເຂົາເຈົ້າມາຊື້ຢູ່ໜ້າຮ້ານ? ສ່ວນຫຼາຍເຂົາເຈົ້າມາຊື້ຢູ່ໜ້າຮ້ານ ເພາະວ່າມີແຕ່ໄທບ້ານເຮົານີ້ແຫຼະມາກິນຢູ່ນີ້. ອັນນັ້ນສົ່ງກະມີແຕ່ສົ່ງມູນເດໄນ. ແລ້ວເຮັດທຸກມື້ບໍ່? ເຮັດທຸກມື້ ແລ້ວອັນເຮົາພັກແຕ່ 15 ຄ່ຳ. ວັນສິນໃຫຍ່. ແມ່ນລະ 12 ໂມງສວຍຄ່ອຍເລີ່ມອອກ. ເປັນຫຍັງຄືຕ້ອງພັກວັນສິນໃຫຍ່? ໂອ້ ເພາະວ່າອັນອ້າຍເພິ່ນບໍ່ສະບາຍມາ ກໍເລີຍໄດ້ພັກຫັ້ນນະ. ເພາະວ່າ ຖືບໍ່? ແມ່ນລະ ຖື. ມື້ວັນສິນຕ້ອງໄດ້ພັກ. ແລ້ວອັນເຮັດເຂົ້າຈີ່ແຕ່ລະເທື່ອນີ້ແມ່ນປະມານຈັກກ້ອນເອື້ອຍ? ໂອ້ ກະບໍ່ຫຼາຍ ກະປະມານ 500 ນີ້ແຫຼະ 500 600 ເຮັດພໍຂາຍໜ້າຮ້ານ. ແລ້ວເຮົາກິນເຮົາຮູ້ສຶກວ່າເຂົ້າຈີ່ຮ້ານເອື້ອຍມັນກະຕ່າງຈາກເຂົ້າຈີ່ຫວຽດເນາະ. ເຂົ້າຈີ່ຫວຽດມັນກໍຈະແບບເປັນນຸ້ມໆ ຄືໂຟມໄປເນາະ ແຕ່ວ່າອັນນີ້ມັນຈະມີແບບກອບນອກນຸ້ມໃນຊີ້ນີ້. ຮ້ານອື່ນກໍເປັນຄືເຮົາບໍ່? ບໍ່ ຮ້ານອື່ນບໍ່ຄ່ອຍເປັນຄືເຮົາດອກ ເພາະວ່າອັນເຮົາໃສ່ແປ້ງໄທແດ່ ເຮົາແປ້ງສາລີມັນຈະຫອມຕ່າງກັນ. ແລ້ວເຮົາກໍເຮັດແບບວ່າອັນເຕົາຖ່ານແດ່ຫັ້ນນະ. ມັນບໍ່ຄືເຕົາໄຟຟ້າ. ກໍສູດກະຕ່າງກັນແດ່. ເນາະ ດຽວຕອນນີ້ລະແມ່ນເຂົ້າຈີ່ຫັ້ນ ນ້ອງມາຫາ ແລ້ວກໍຄືໝົດແລ້ວ ຊ່ວງພັກເຕົາ. ກຽມເອົາເຂົ້າອີກປະມານຈັກນາທີໄດ້ກິນເອື້ອຍ? ໂອ້ ອີກ 20 ນາທີ ປະມານ 20 ນາທີກໍໄດ້ລະ. ຕອນນີ້ນະແມ່ນອັນເຂົ້າຈີ່ທີ່ວ່າເຮົາປັ້ນໄວ້ ແມ່ນກຽມເອົາເຂົ້າເຕົາໝົດແລ້ວຫວາ ຫຼືວ່າຢູ່ໃນຕູ້ແລ້ວ? ເຮົາຂໍໄປເບິ່ງໄດ້ບໍ່ຊີ້ນະ? ໄດ້ ໄດ້ ໄປເບິ່ງກໍໄດ້. ຕອນນີ້ຊ້ຳຊາຄົນຍັງບໍ່ຫຼາຍເນາະ ດຽວເຂົ້າຈີ່ເພິ່ນອອກເຕົານີ້ ຄົນກໍເລີ່ມມາ ເຂົາເຈົ້າຮູ້ໂມງກັນນະ. ແມ່ນແຫຼະ. ດຽວຊ້ຳ 2 ໂມງແລ້ວແມ່ນເຕັມແລ້ວແຫຼະ. ນີ້ ໄປ ຕອນນີ້ຊ້ຳຊາຄົນໜ້ອຍ ດຽວເຮົາໄປເບິ່ງກັນດີກວ່າ. ໂອ້ ອັນນີ້ປັ້ນໄວ້ ຍັງບໍ່ໄດ້ເຂົ້າເຕົາເນາະ. ນີ້ ວ້າວ ເປັນແຖວ ເປັນແຖວແບບນີ້ເລີຍ. ອັນນີ້ຄືຍັງບໍ່ທັນໄດ້ເອົາເຂົ້າເຕົາເນາະ. ນີ້ ອັນນີ້ຈະເປັນເຕົາເອື້ອຍເພິ່ນ. ໃສ່ເບິ່ງແດ່ ເບິ່ງແດ່. ເອົາເຂົ້າເຕົາແລ້ວເຮົາໃສ່ໄມ້ພາຍ ແລ້ວຈະລຽງ ລຽງ ລຽງແບບໄປໃສ່ໄມ້ພາຍ ແລ້ວກໍຟິດເຂົ້າ ຟິດເຂົ້າ ເຂົ້າ ແລ້ວກໍເປັນແຖວ. ອໍ. ຊື້ຟືນເທື່ອໜຶ່ງນີ້ໝົດຫຼາຍປານໃດນີ້ເອື້ອຍ? ພຸ້ນນະ. ເອີ ລົດໜຶ່ງຫັ້ນລະ 2 ຫຼາ 2 ຫຼາຈະແມ່ນລ້ານຫ້າ. ຊື້ເທື່ອລະລ້ານຫ້າ ໄດ້ຈັກມື້ເອື້ອຍ? ໂອ້ ກໍປະມານອາທິດໜຶ່ງ ອາທິດໜຶ່ງ. ລົດໜຶ່ງນະ? ວາຍ ໄຄແຕ່ມີເດີ່ນກວ້າງເນາະເອື້ອຍເນາະ. ແມ່ນລະ. ມື້ນີ້ພາມາບຸກເຮືອນຄົວເລີຍ. ອັນນີ້ແມ່ນຜູ້ລຸ້ນສືບທອດບໍ່ຜູ້ນີ້? ແມ່ນ ຫຼານ ຫຼານ ຫຼານ. ອັນນີ້ແມ່ນຫຍັງອັນນີ້? ອັນຊິງຊັ່ງ ຊິງຊັ່ງເຂົ້າຈີ່ ທີ່ວ່າເຮົາຈະຮູ້ວ່ານ້ຳໜັກມັນສ່ຳໃດ. ເອື້ອຍໃຊ້ໂຕນີ້ຊັ່ງຢູ່ບໍ່ປົກກະຕິ? ແມ່ນລະ. ຈັກປີແລ້ວໂຕຊິງຊັ່ງນີ້? ໂອ້ ໂຕນີ້ແຮ່ງລຸ້ນພໍ່ພຸ້ນແຫຼະ. ລຸ້ນພໍ່ເລີຍ. ແມ່ນ. ປ້າ ເບິ່ງແຕ່ ຂູດເລກ ມື້ໃດເລກອອກເນາະ. ແມ່ນ ລຸ້ນພໍ່ພຸ້ນແຫຼະ. ໂອ້ ຂອງເດີມໆເລີຍເນາະເອື້ອຍເນາະ. ອັນນີ້ນະ ມີອັນຕີແປ້ງ ຕີແປ້ງ. ໄປເບິ່ງໄດ້ບໍ່? ໄປໆໆ ເຮົາໄປເບິ່ງແດ່. ມື້ນີ້ບຸກເຮືອນຄົວເອື້ອຍຫຼອດເລີຍ. ນີ້ ພາມາເບິ່ງຈັກຕີແປ້ງ. ຕີແປ້ງ ຕີແຕ່ລະເທື່ອກະປະສົມເທື່ອລະສອງເປົາ ແຕ່ລະມື້ເຮົາກະໄດ້ສີ່ເປົາ. ວ້າວ ຈັກໃຫຍ່ເລີຍເດ້ນີ້. ສີ່ເປົາ ໂຕນັ້ນເລີຍບໍ? ບໍ່ ໂຕນັ້ນຫັ້ນແຮ່ງໄດ້ຫຼາຍ ແຕ່ວ່າມັນເພ ແລ້ວອັນນີ້ຊື້ໃໝ່. ອໍ ຂອງໃໝ່ເດ້ນີ້. ສະກີ້ເນຍ ໂຕນັ້ນຫັ້ນໂຕທີ່ວ່າມາແຕ່ຝຣັ່ງ. ດຽວພາມາເບິ່ງ. ໂຕນີ້ແມ່ນຈັກຍຸກດຶກດຳບັນເລີຍ. ປ້າ ຕັ້ງແຕ່ປົດປ່ອຍ. ໂຕນີ້ ໂອ້ ໃສ່ໄດ້ເຈັດເປົາ. ໂຕນີ້ຈັກໃຫຍ່ເລີຍ ລຸ້ນມາແຕ່ຝຣັ່ງ. ແມ່ນແລ້ວ. ຕັ້ງແຕ່ອີ່ພໍ່ຢູ່ບໍ? ແມ່ນແລ້ວ. ປ້າ ໃຊ້ມານີ້ຈັກປີແລ້ວເອື້ອຍ? ຂໍອະນຸຍາດເບິ່ງ. ໂອ້ ແຕ່ສະໄໝພໍ່ພຸ້ນນະ. ປ້າ ໂຕນັ້ນໄດ້ແຕ່ສີ່ເນາະ ໂຕນີ້ໄດ້ຈັກເປົານີ້ເອື້ອຍ? ໂຕນີ້ເຈັດ ເຈັດ. ປ້າ ຄືຊິໜັກເຕີບເນາະ. ແມ່ນ. ໃຊ້ບໍ່ໄດ້ເລີຍວ່າ. ມັນຄື ອັນ ຄ້າຍໆວ່າມັນກະໃຊ້ໄດ້ຢູ່ ແຕ່ວ່າ ອັນເຄື່ອງອາໄຫຼ່ມັນບໍ່ມີຂາຍແລ້ວ. ສ້ອມແປງຍາກເລີຍເນາະ. ແມ່ນລະ. ແພງບໍ່ເອື້ອຍ ພວກຈັກປັ່ນແບບນີ້? ແພງ ແພງ. ໂຕນີ້ຫັ້ນ ຊື້ໂຕບໍ່ໃຫຍ່ຫຼາຍ ຍັງ 42 ລ້ານ. ຮະ? ໂຕນີ້ຫັ້ນຊື້ແຕ່ກີ້ແສນໜຶ່ງ. ໂຕນັ້ນແສນໜຶ່ງ ໂຕນີ້ 42 ລ້ານ. ແມ່ນ. ປ້າ ພີ່ນ້ອງ ຂະໜາດວ່າຊື້ມືສອງໄດ້ໂຕນັ້ນ ເພາະວ່າມັນເປັນເລກ ເປັນອັນນັ້ນນະ. ແມ່ນໆ ຮູ້ສຶກຢູ່ວ່າ ອັນນີ້ ອັນນີ້ເປັນເລກ ອັນນັ້ນເປັນເລກ. ແມ່ນລະ. ບໍ່ທຳມະດາເດ້ພີ່ນ້ອງ. ເອື້ອຍມາຊື້ນີ້ ເອື້ອຍມາຊື້ເຂົ້າຈີ່ລາວບໍ ຫຼືວ່າເປັນເຂົ້າຈີ່ອີ່ຫຍັງ? ເຂົ້າຈີ່ປາເຕ້. ເປັນເຂົ້າຈີ່ປາເຕ້ແບບທາງຂ້າງທີ່ຈະມາເຮັດ. ເຈົ້າ. ໄຄແນ່ ເຂົ້າຈີ່ລາວມັນຕ້ອງໄດ້ຖ້າເນາະ. ແມ່ນ. ມາຊື້ດຸບໍ່? ເກືອບທຸກມື້. ກິນມາດົນແລ້ວຫວາຮ້ານນີ້? ໂອ້ ຕັ້ງແຕ່ພຸ້ນ ຕັ້ງແຕ່ລຸ້ນພໍ່ເພິ່ນພຸ້ນ. ແມ່ນບໍ່? ຕອນໄປຊື້ຕອນນັ້ນລະແມ່ນກ້ອນເທົ່າໃດ? ຕິກ ແຕ່ກີ້ເຮົາຂາຍກ້ອນເທົ່າໃດເກາະ ແຕ່ພຸ້ນພໍ່ຕູ້ຢູ່ນະ. ແມ່ນເດ້ເນາະ. ຖາມຜູ້ຊື້ແລ້ວຜູ້ຂາຍ ກໍລືມຄືກັນເດ້ ອັນນີ້ກໍໄດ້ ມັນດົນເດ້ຊັ້ນນະ. ແຕ່ 2-3,000 ພຸ້ນລະເນາະ. ແມ່ນ. ດຽວນີ້ກ້ອນເທົ່າໃດລະ? ນີ້ກ້ອນ 5,000 10,000. 5,000 10,000 ເນາະ ຍັງລາຄາຍ່ອມເຍົາຢູ່ເນາະເອື້ອຍເນາະ. ເຮົາກໍມາຖ້າໄດ້ປະມານເກືອບ 20 ນາທີລະ ຊ່ຳຊາສຸກ. 10 ນາທີຜ່ານໄປພີ່ນ້ອງ ຕອນນີ້ພາກັນນັ່ງຕະເມາະຕະແມະ ຖ້າກ່ອນເນາະ ຖ້າເຂົ້າຈີ່ພວກເຮົາສຸກ. ຄົນມາຖ້າກັນແລ້ວ ເພິ່ນອອກເຕົາ 12 ໂມງເຄິ່ງວ່າຊັ້ນ ມາບໍ່ທັນເນາະ. ມາທັນເຫັນອັນເຂົາເຈົ້າຫິ້ວໄປລະຫົກກ້ອນສຸດທ້າຍ ບໍ່ໄດ້ກິນຈ້ອຍ. ບໍ່ເປັນຫຍັງເນາະ ເຮົາຖ້າເປີດເຕົາຮອບໃໝ່ ກິນຮ້ອນໆ ຈະໄດ້ແຊບ. ແຖວບ້ານດົງນາໂຊກ ຜູ້ໃດເຄີຍມາເລາະແຖວນີ້ແດ່ເນາະ ແນວກິນຫຼາຍໃດ໋. ແຖວນີ້ແນວກິນຫຼາຍເນາະ ແນວກິນແຊບໆ ເຊັ່ນ ເປັນເຂົ້າຈີ່ແບບຊີ້ບໍ ຫຼືວ່າເປັນຮ້ານໝີ່ ຮ້ານເຝີ ຊີ້ເນາະ ຮ້ານເຝີ ຮ້ານເຝີຕູ້ເກົ້າ ຕູ້ເບົາ ຕູ້ເກ້ ຊີ້ ມີແຕ່ຮ້ານແຊບຮ້ານດັງເນາະ ຢູ່ແຖວບ້ານເຮົານີ້. ແລ້ວກະຮູ້ສຶກວ່າດຽວນີ້ຄົນແຮ່ງຫຼາຍຂຶ້ນກວ່າແຕ່ກ່ອນນະ ຕຶກບັກສູງໆເລີຍ. ແຕ່ກີ້ແຖວນີ້ເປັນແບບ ໂອ້ຍ ເປັນດິນປ່າ ເປັນທົ່ງໄຮ່ທົ່ງນາໄປເນາະ. ດຽວນີ້ຈະເລີນຫຼາຍແລ້ວນີ້ ຂ້າງໆກະເປັນຮ້ານອາຫານຈີນ. ລູກຄ້າເພິ່ນມາລະ. ເຂົ້າຈີ່ບໍ່ທັນແລ້ວບໍ? ອີກປະມານ 10 ນາທີເຈົ້າ. ມາຊື້ເຂົ້າຈີ່ລາວຫວາ? ມາກິນນີ້ດຸບໍ່? ເທື່ອທີສອງບໍ? ຫາກະເຄີຍມາຊື້ແຖວນີ້ບໍ? ເຮັດວຽກຢູ່ໃສກັນ? ໄກບໍ່? ເອີ ມໍ່ໆນີ້. ອົາໄປກິນ. ເປັນຈັ່ງໃດຕົວຈິງ ຄືໃນຄລິບບໍ່? ເອີຍ ປາກຫວານເດ້. ຂາຍ່ອງຕ້ອງລ້ຽງເຂົ້າຈີ່ຂ້ອຍ. ເຂົ້າຈີ່ລ້ານີ້ຊື້ໄປກິນກັບຫຍັງບໍ່ ຫຼືວ່າກິນລ້າໆນີ້ຫວາ? ເນາະ ເຂົ້າຈີ່ລ້າກິນລ້າເນາະ. ເນາະ ຮ້ອນໆອອກເຕົາແບບຊີ້ໂລດ. ກ້າເພິ່ນມາຖ້າພີ່ນ້ອງ. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ກິນແລ້ວເດີ. ນີ້ເດີ ລູກຄ້າມານັ່ງຖ້າແລ້ວພີ່ນ້ອງ. ເຂົ້າຈີ່ຕອນນີ້ໃກ້ຈະໄດ້ເອົາອອກເຕົາແລ້ວ ເຮົາໄປຈອບເບິ່ງກັນເລີຍດີກວ່າ. ຮອດແລ້ວພີ່ນ້ອງ ຮອດໂມງຖ່າຍໂອນແລ້ວ. ໂອ້ ພີ່ນ້ອງ ເຮົາຊິໄດ້ກິນເຂົ້າຈີ່ໃໝ່ໆ ຮ້ອນໆເລີຍ. ຫຍັບພີ້ກ່ອນເດີ. ມາແລ້ວ ມາແລ້ວ ມາແລ້ວ. ນີ້ ໃຊ້ໄມ້ພາຍຄີບເອົາແບບນີ້ເລີຍ. ເນາະ ເຂົ້າຈີ່ໃໝ່ໆອອກຈາກເຕົາ. ໂອ້ ເອົາອອກມາໄດ້ເປັນຮອບເປັນຮອບ. ນີ້ ມືສອດ. ເຂົ້າຈີ່ຮູບແບບນີ້ນະ ເຮົາມີແມ່ພິມບໍ່ ຫຼືວ່າເຮົາປັ້ນເອົາ? ບໍ່ ປັ້ນເອົາເອງນະ. ປັ້ນມືນີ້ບໍ່? ແມ່ນ. ປ້າດ ອຸ້ຍ ຈັກກ້ອນແຕ່ລະເທື່ອ? ເທື່ອລະກ້ອນຫັ້ນແຫຼະ ເນາະ ກໍປັ້ນໄດ້ເທື່ອລະກ້ອນ. ແມ່ນ ປັ້ນເທື່ອລະກ້ອນ. ຮອບໜຶ່ງກໍຫຼາຍຮ້ອຍກ້ອນ. ອຸ້ຍ ມາແລ້ວ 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 ມາແລ້ວ. ວ້າວ ຮ້ອນໆເລີຍ. ອັນນີ້ແມ່ນກ້ອນເທົ່າໃດເອື້ອຍ? ກ້ອນ 5000. ຂອງເຮົາສີ່ກ້ອນເດີ. ປ້າດ ພີ່ນ້ອງ ພໍແຕ່ອອກ. ອັນ 15 ເຈົ້າ. ເຮົາບໍ່ໄດ້ແທ້ກະ 20 ກ້ອນ ແລ້ວຜູ້ 30. ປ້າດ ຂາຍເປັນຈຳນວນ ໃສ່ແຜ່ນໜຶ່ງຄົບ. ເອົາອອກມາຮອບໜຶ່ງໄດ້ຈັກກ້ອນເອື້ອຍ? ປະມານ 40-50 ກ້ອນນີ້ແຫຼະ. ທຸກ 20 ນາທີໄດ້ປະມານ 40-50 ກ້ອນ. ອັນນີ້ຈະເປັນກ້ອນນ້ອຍ ເພິ່ນມີກ້ອນໃຫຍ່ນຳແຫຼະ ກ້ອນໃຫຍ່ກ້ອນ 10000 ຈະປະມານຄູນສອງຂອງຕົວນີ້. ກິນຫຼາຍແທ້ຜູ້ສາວ ເອົາແປດກ້ອນເລີຍ. ຫຼາຍຄົນຢູ່ ແປດກ້ອນ ແປດເນາະ. ຈົ່ງໄວ້ໃຫ້ເຮົາສີ່ກ້ອນແດ່ເດີ. ໝົດລະ ຖອກແປັບດຽວຊິໝົດລະ. ແມ່ນ ບໍ່ພໍແລ້ວ. ໂອ້ ຈັບໄວ້ເດີ ຈັບໄວ້ເດີ. ນຳກັນໄດ້ ເຮົາບໍ່ໄດ້ຊື້ໄປກິນ ໄດ້ 30 ກັບ 15 ບໍ່? ຂີ່ມາເອົາ 8 ວ້າວ ໄປແລ້ວຫວາ? ບາຍບາຍ ກິນໃຫ້ແຊບໆເດີ. ຈະ 85 ໄລ່ເອົາ 95 ໄປແລ້ວພີ່ນ້ອງ ແຍກຍ້າຍ. ເຈົ້າຊື້ໄປໃສຄືຫຼາຍແທ້? ບໍລິຈາກໃຫ້ໃຜ? ໂຮງຮຽນຂອງສຶກສາຄົນພິການ. ໂດຍ ໂອ້ຍ ຮ້ອນໆເນາະ ໄດ້ກິນຮ້ອນໆໃໝ່ໆເລີຍ ເຂົາເຈົ້າກໍໄດ້. ໂດຍ ໄດ້ບຸນຫຼາຍໆເດີ. ກ້ຽງລະພີ່ນ້ອງເອີຍ ເຫຼືອແຕ່ສີ່ກ້ອນນີ້ເຮົາຈອງໄວ້. ປ້າເຈົ້າປັ້ນມືຫວາ? ແມ່ນ. ເຮັດຈັ່ງໃດໃຫ້ມັນໄດ້ຊົງແບບນີ້? ບໍ່ຮູ້ ແລ້ວກໍປັ້ນໄປ. ລຶ້ງແລ້ວເນາະ ປັ້ນປຶບໆ. ດົນບໍ່ເຮົາປັ້ນເທື່ອໜຶ່ງ? ກໍບໍ່ດົນເດ້ ແປັບດຽວ. ວ່າ 500 ກ້ອນນີ້ໃຊ້ເວລາຮອດຊົ່ວໂມງບໍ່? ໂອ້ ກໍປະມານພຸ້ນແຫຼະ. ປະມານຊົ່ວໂມງເນາະ. ນີ້ນະ ເຮົາມັກເຂົ້າຈີ່ເຈົ້ານະ ມັນຈະເປັນແບບກອບນອກນຸ້ມໃນເນາະ ແລ້ວແບບນຸ້ມໆ. ເຮົາເນັ້ນໃຫ້ມັນໄດ້ໄສ້ຫຼາຍ. ໄສ້ແບບ ກິນລ້າກໍແຊບ ກິນກັບນົມຂຸ້ນຫວານຊີ້ ຂອງໂປດເລີຍ. ຫອມ. ຕໍ່ໄປອີກ 20 ນາທີເນາະເອື້ອຍເນາະ ໂຕກ້ອນໃຫຍ່ແມ່ນບໍ່? ຂອງໃໝ່ ແຕ່ມັນຊິຖືກຕອນໃດ? ຍັງບໍ່ເທື່ອ. ເນາະ ກະຈີນ ຢາກກິນແບບນີ້ ຢາກກິນແບບນີ້ ຮ້ອນໆແບບນີ້ ໄສ້ແໜ້ນໆແບບນີ້. ຕອນນີ້ຄົນຫາຍໄປໝົດເລີຍ. ປະມານຈັກໂມງເຂົາເຈົ້າມາອີກ? ບໍ່ແນ່ລະ. ມາເປັນຊ່ວງເປັນຊ່ວງແມ່ນບໍ່? ແມ່ນ ມາເປັນຊ່ວງ. ເຂົາເຈົ້າປານຮູ້ເນາະວ່າເຂົ້າຈີ່ຊິອອກເນາະ. ແມ່ນ. ມາຖ້າເລີຍ. ບາງເທື່ອເຂົາເຈົ້າຂີ່ລົດກາຍ ເຂົາເຈົ້າກະເຫັນແລ້ວເຂົາເຈົ້າກະແວ່ ບາງເທື່ອກະເຂົ້າໄປ. ມາເດີພີ່ນ້ອງ ມາກິນເຂົ້າຈີ່ແຊບໆນຳກັນ. ແຊບເດີ. ນີ້ ເຕົາໃໝ່ ໆ ອອກຈາກເຕົາ ເອີ ໃໝ່ໆເລີຍ. ເຮັດຈັ່ງໃດ ເຮັດໃດ ນ້ອງຊ່ວຍບໍ່? ເຮັດ ເຮັດແນວໃດ? ມັນແບບວ່າ ຮະ? ເຕົາຖ່ານເປັນຈັ່ງຊີ້. ຫ້າກ້ອນ ຄືຖົງທຸນເລີຍ. ເຊັດຫຼັງມັນແບບນີ້ເນາະ. ນັ້ນລະ. ເຈົ້າບໍ່ຮ້ອນຫວາ? ລືມແລ້ວ ເຫື່ອຈົນດ້ານແລ້ວ. ຈົນດ້ານແລ້ວ. ໂອ້ຍ ຜູ້ບ່າວຈັບມືກະວ່າໂອະໆເລີຍ. ນີ້ ໂອ້ ແຕ່ເຂົ້າຈີ່ລົງຄົນມາເລີຍ. ແມ່ນລະ ເຂົາເຈົ້າແນມເຫັນ. ປ່ຽນມາຂາຍເຂົ້າຈີ່ແລ້ວຫວາບັດນີ້? ໂດຍອ້າຍ. ພີ່ນ້ອງເອີຍ ເຂົ້າຈີ່ອອກຈາກເຕົາຮ້ອນໆໃໝ່ໆ ໄສ້ແໜ້ນໆ ນຸ້ມໆ ກອບນອກນຸ້ມໃນ. ບ້ານທຸກຄົນມີບໍ່? ມາເດ້ ມາເດ້ ກິນກັບອັນນີ້ແຊບ. 20 ພັນເນາະ. ນີ້ ຂອງຫວານໄວ້ໃຈນ້ອງໄດ້. ອະລ່ອຍ. ເຂົ້າຈີ່ປາເຕ້ກະຊື້ແລ້ວ ປາເຕ້ກະຊື້ແລ້ວ ດຽວເຮົາຊິໄປກິນຢູ່ບ້ານຕໍ່. ບ້ານທຸກຄົນເດມີບໍ່ເຂົ້າຈີ່ ໂຮງງານເຂົ້າຈີ່ ເຕົາຟືນເຕົາຖ່ານແບບນີ້ ແລ້ວຂາຍກ້ອນເທົ່າໃດ? ອັນນີ້ຄືແບບ the best ສຸດໃຈເລີຍ ກິນມາຕັ້ງແຕ່ນ້ອຍ ເພາະວ່າຢູ່ແຖວບ້ານນ້ອງເລີຍ ອັນນີ້ ຮ້ານປະຈຳ. ກັບບ້ານແລ້ວບັດນີ້ໄດ້ເຂົ້າຈີ່ລະ. ດຽວເມືອເຊົ້າດຽວມັນຊິກິນ. ຂອບໃຈເດີ ເອື້ອຍໆເດີ. ມື້ນີ້ບຸກຮອດໂຮງງານເຂົ້າຈີ່ ບຸກຮອດເຮືອນຄົວເລີຍ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມທັງຝັ່ງລາວຝັ່ງໄທ ແລະກະຢູ່ຕ່າງປະເທດ. ຜູ້ໃດມາແຖວວຽງຈັນ ຫຼືວ່າມາແຖວບ້ານດົງນາຊົກໃຕ້ ມາອຸດໜູນໄດ້ເດີ. ຕ້ອງມາມື້ປົກກະຕິທີ່ບໍ່ແມ່ນວັນສິນ 15 ຄ່ຳ ແລ້ວກະມາຊ່ວງ 12 ໂມງຂຶ້ນໄປ. ຄັນມາຊ້າກວ່າຫັ້ນອົດກິນ ມາໄວກະບໍ່ໄດ້ກິນ ເພາະວ່າຍັງບໍ່ໄດ້ເປີດຮ້ານ. ໝົດປະມານຈັກໂມງ? 3 ໂມງກະ ຂາຍແຕ່ 3 ຊົ່ວໂມງເທົ່ານັ້ນ ບ່າຍ 3 ກະຄືໝົດລະພີ່ນ້ອງເອີຍ. ບາຍບາຍ ແລ້ວພົບກັນໃໝ່. ບາຍບາຍນີ້ ບາຍບາຍ ບາຍບາຍເດີ.